ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເບິ່ງການເຮັດວຽກຂອງຊາວສວນຢາງເນາະ. ແຕ່ລະມື້ແຕ່ລະວັນກະບໍ່ມີອີ່ຫຍັງ, ມີແຕ່ກຣີດກັບຢອດ, ຢອດແລ້ວກະກຣີດ, ກຣີດແລ້ວກະຢອດ, ແລ້ວກະເກັບນະ. ມີຢູ່ສອງສາມຢ່າງເນາະ. ຕອນນີ້ທີ່ເຮົາກຣີດແລ້ວ ເຮົາກະມາຢອດເນາະ. ເພາະວ່າຕອນຄືນເຮົາຈະກຣີດ, ຕອນວັນເຮົາກະຈະຢອດ ແບບນີ້ເນາະທຸກຄົນ. ມັນຈະໝູນວຽນໄປແບບນີ້ແຫຼະ ຄືກັນກັບວົງລໍ້ເລີຍ. ຫຼັງຈາກກຣີດແລ້ວແລ້ວກະມາຢອດເນາະ. ຄືໃນຊ່ວງຕອນຄືນນີ້ ເຮົາຈະກຣີດ, ເຮົາຈະກຣີດໄປຈົນເຖິງ 8 ໂມງຕອນເຊົ້າເນາະ. 8 ໂມງຕອນເຊົ້າແລ້ວເຮົາຈະແມ່ນພັກ. ຫຼັງຈາກນັ້ນ ເມື່ອເຖິງຕອນວັນປະມານ 4 ເຖິງ 5 ຊົ່ວໂມງ ເຮົາກໍຈະມາເລາະໄລ່ໃສ່ກົດແບບນີ້ ຈະໝູນວຽນແບບນີ້ຢູ່ເລື້ອຍໆເນາະ. ຈະຄົບ 15 ວັນແລ້ວເຮົາກໍຈະເກັບເທື່ອໜຶ່ງ. ຕອນນີ້ກໍຄ້າຍແລງແລ້ວ ພວກເຮົາຈະແມ່ນພາກັນມາໃສ່ກົດເນາະ. ເມື່ອຄົບ 15 ວັນແລ້ວ ເຮົາກໍຈະເກັບ. ໃນການເກັບຢາງ ພວກເຮົາຈະໃຊ້ລົດເຄື່ອງ ຫຼືວ່າໃຊ້ລົດຈັກນີ້ ລາກແກ່ອອກຈາກສວນຢາງ. ຈະເປັນກຸ່ມຜູ້ຊາຍຊ່ວຍກັນເກັບຈາກສວນຢາງ ເອົາຢາງອອກຈາກສວນມາປະໄວ້ທາງ. ອັນນີ້ເຮົາຈະແບ່ງໜ້າທີ່ກັນເນາະ ກໍຄືຈຸຜູ້ຊາຍຈະເປັນຄົນເປິ ຫຼືວ່ານຳເອົາຢາງອອກຈາກສວນມາປະໄວ້ທີ່ແຄມທາງ ແລ້ວກໍຈະໃຫ້ໝູ່ຜູ້ຍິງເປັນຄົນອັດໃສ່ເປົາ. ຫຼັງຈາກທີ່ອັດໃສ່ເປົາສຳເລັດຮຽບຮ້ອຍແລ້ວເນາະ ຈຸຜູ້ຊາຍເຮົາກໍຈະແມ່ນຍົກຂຶ້ນລົດ ເພາະວ່າພໍ່ລ້ຽງເພິ່ນຈະມາຮັບເອົາເນາະ. ຫຼັງຈາກທີ່ເຮົາອັດແລ້ວ ເຮົາກໍຈະຍົກຂຶ້ນລົດ. ເມື່ອຍົກຂຶ້ນລົດແລ້ວ ເຮົາກໍຈະແມ່ນເອົາໄປທີ່ລານຢາງເນາະ. ຕອນນີ້ເຮົາຈະເປັນຂາຍຢາງກຸ່ມເນາະ ເຮົາຈະເອົາໄປທີ່ລານຢາງ ເຮົາຈະປະໄວ້ທີ່ລານຢາງຄືນໜຶ່ງເນາະ ຫຼືວ່າຄ້າງຄືນໜຶ່ງ ແລ້ວເຮົາຈຶ່ງຂາຍ. ຕອນນີ້ກໍຄືຢູ່ທີ່ລານຢາງເນາະ. ອັນນີ້ຈະເປັນຊ່ວງເຊົ້າຂອງມື້ທີ່ພວກເຮົາຂາຍຢາງແລ້ວເນາະ ເພາະວ່າຕອນທີ່ເຮົາມາລະໄວ້ ເຮົາບໍ່ໄດ້ຖ່າຍເນາະ ເພາະວ່າເອົາມາລົງມັນຄ່ຳເນາະ ບໍ່ທັນໄດ້ຖ່າຍເນາະ. ຕອນນີ້ເຮົາຈະແມ່ນມາຖ່າຍທີ່ຕອນເຊົ້າຂອງມື້ທີ່ຂາຍຢາງ. ຫຼາຍຜູ້ຫຼາຍຄົນກໍຈະແມ່ນເອົາຢາງມາວາງໄວ້ ເພາະວ່າອັນນີ້ເຮົາພັກໄວ້ຄືນໜຶ່ງ ພັກໄວ້ຄືນໜຶ່ງ ແລ້ວກໍຈະແມ່ນມາຊັ່ງນ້ຳໜັກ. ຕອນນີ້ຄືກຳລັງເອົາຂຶ້ນໃສ່ລົດເຂັນເນາະ ເພາະວ່າຈະເອົາໄປຊັ່ງນ້ຳໜັກ. ເຮົາຈະແບ່ງກັນເປັນສາມກຸ່ມເນາະ ຢູ່ໃນລານຢາງຂອງເຮົານີ້ຈະແບ່ງອອກເປັນສາມກຸ່ມ ໜຶ່ງ ສອງ ສາມ ໄປ. ເພິ່ນຈະແບ່ງຕາມນ້ຳໜັກເນາະ ຜູ້ທີ່ມີນ້ຳໜັກ 500 1000 ຫຼືວ່າ 2000 ເຮົາຈະແບ່ງກັນ. ອັນນີ້ກໍແມ່ນເອົາຂຶ້ນຕາຊັ່ງເນາະ ວັດນ້ຳໜັກ ເພາະວ່າຈະເປັນຢາງກ້ອນເນາະ ຕອນນີ້ບໍ່ແມ່ນຢາງເກັດ ຂາຍຢາງກ້ອນ ຢາງກົມ.